ແລ້ວເຮົາຈະໄປຕັ້ງລະຫັດ 2MA ເນາະທຸກຄົນ, ລະຫັດທີ່ເຮົາຈະຖອນເງິນ ຫຼືວ່າລະຫັດດ້ວຍຄວາມປອດໄພແລ້ວເນາະທຸກຄົນ. ມາ ເຮົາມາເຂົ້າບ່ອນຊື້ຫຼິ້ນຂອງເຮົາເນາະທຸກຄົນ, ບ່ອນຊື້ຫຼິ້ນບ່ອນນີ້ເດີທຸກຄົນ, ຄລິກເຂົ້າເລີຍ. ແລ້ວເຮົາກໍເລື່ອນລຸ່ມສຸດເນາະທຸກຄົນ, ມັນຈະມີບ່ອນເປີດບ່ອນນີ້ເນາະທຸກຄົນ. ຕ້ອງເປີດລະຫັດ 2MA ເພື່ອຖອນເງິນເນາະ ຫຼື ອັບເດດການປ້ອງກັນຄວາມປອດໄພເນາະ. ແລ້ວເຮົາກໍເຂົ້າບ່ອນນີ້ເລີຍ ເປີດ ແລ້ວເຮົາກໍແຄປພາບຕົວນີ້ໄວ້ເນາະທຸກຄົນ. ເວລາເຮົາໂອນເງິນຜິດ ຫຼືວ່າຖອນເງິນຜິດເນາະ ແລ້ວເຮົາກໍແຈ້ງມາທາງຊັບພອດຂອງເຮົາເນາະ ແລ້ວເຂົາຈະ ໂອເຄ ບ່ອນນີ້ເຮົາກໍປ້ອນລະຫັດຜ່ານຂອງຈີເມວຂອງເຮົາເນາະທຸກຄົນ, ປ້ອນລະຫັດຜ່ານທີ່ເຮົາສ້າງມາເມື່ອກີ້ເດີທຸກຄົນ, ປ້ອນລະຫັດຜ່ານ. ແລ້ວເຮົາຄັດລອກເອົາໂຕນີ້ເນາະທຸກຄົນ, ຄັດລອກເອົາໂຕຍາວໆນີ້ ໂຕນີ້ທຸກຄົນ, ຄັດລອກເອົາບ່ອນນີ້ເລີຍ, ຄັດລອກແລ້ວກົດອອກເນາະ. ແລ້ວເຮົາມາເຂົ້າກ້ອງໂຕນີ້ເນາະທຸກຄົນ, ຖ້າໃຜຍັງບໍ່ມີໄປໂຫຼດເດີທຸກຄົນ, ກ້ອງໂຕນີ້ ກ້ອງ 2MA ເດີ ໂຕນີ້. ແລ້ວເຮົາກໍຄລິກເຂົ້າເນາະ. ແລ້ວມັນຈະເຂົ້າໜ້າຕາແບບນີ້ເນາະ, ຖ້າເຮົາຕັ້ງແລ້ວມັນຈະມີແບບນີ້, ຖ້າເຮົາຍັງບໍ່ຕັ້ງມັນຈະ ແລ້ວໂຕນີ້ເນາະ ໄມ້ບວກບ່ອນນີ້ເນາະ, ແລ້ວກໍເຮົາກໍປ້ອນຄືນການຕັ້ງຄ່າເນາະ, ເຮົາກໍເຂົ້າບ່ອນນີ້ ແລ້ວກໍໃສ່ຊື່ຂອງເຮົາເນາະ, ໃສ່ຊື່ຫຍັງກໍໄດ້ເນາະທຸກຄົນ. ແລ້ວບ່ອນນີ້ເຮົາກໍວາງລະຫັດທີ່ເຮົາຄັດລອກມາເມື່ອກີ້ເນາະທຸກຄົນ. ໂອເຄ ແລ້ວກໍເພີ່ມເນາະທຸກຄົນ, ເພີ່ມ. ໂອເຄ ມັນຈະເຂົ້າລະຫັດຜ່ານຂອງເຮົາເນາະ, ບ່ອນນີ້ມັນຈະເປັນຊື່ຂອງເຮົາເດ້, ຊື່ທີ່ເຮົາປ້ອນມາເມື່ອກີ້ເນາະທຸກຄົນ. ແລ້ວເຮົາກໍຄລິກເຂົ້າບ່ອນເຮົາຊິສ້າງເມື່ອກີ້ອີກ. ແລ້ວເຮົາກໍກົດສົ່ງລະຫັດເນາະທຸກຄົນ, ກົດສົ່ງລະຫັດບ່ອນນີ້ເນາະ, ກົດສົ່ງລະຫັດ. ແລ້ວເຮົາກໍກັບອອກອີກເນາະທຸກຄົນ, ແລ້ວກໍເຂົ້າບ່ອນຈີເມວເນາະ, ເຂົາຈະສົ່ງລະຫັດຜ່ານມາທາງຈີເມວເດ້, ເຂົາສົ່ງມາເນາະ. ໂອເຄ ແລ້ວເຮົາກໍຄລິກເຂົ້າເນາະທຸກຄົນ. ໂອເຄ ມັນຈະສົ່ງລະຫັດ 2MA ມາເນາະ. ແລ້ວເຮົາກໍຄັດລອກເອົາໂຕນີ້ເນາະທຸກຄົນ, ໂຕນ້ອຍໆນີ້ທຸກຄົນ, ຄັດລອກເອົາໂຕນີ້ເນາະ, ແລ້ວກໍຄລິກເຂົ້າບ່ອນຫັ້ນອີກທຸກຄົນ, ບ່ອນເຮົາຊິປ້ອນລະຫັດເນາະ, ກໍວາງໃສ່ບ່ອນນີ້ເນາະ. ແລ້ວໂຕທີສາມເນາະທຸກຄົນ, ເຮົາກໍເອົາລະຫັດ 2MA ທີ່ເນາະ ທີ່ເຮົາຕັ້ງເມື່ອກີ້ເນາະທຸກຄົນ, ໂຕນີ້ນະ ທີ່ເຮົາຕັ້ງເມື່ອກີ້ເນາະ, ຄັດລອກເອົາເລີຍ ແລ້ວກໍວາງໃສ່ເນາະທຸກຄົນ, ແລ້ວເຂົ້າບ່ອນເຮົາເມື່ອກີ້ ແລ້ວກໍວາງໃສ່ບ່ອນນີ້ເນາະທຸກຄົນ, ແລ້ວເຮົາກໍເປີດເລີຍທຸກຄົນ. ໂອເຄ ຖ້າມັນເຂົ້າແບບໜ້ານີ້ ສະແດງວ່າເຮົາເປີດລະຫັດ 2MA ສຳເລັດແລ້ວເນາະທຸກຄົນ. ຖ້າມັນເຂົ້າແບບໜ້ານີ້ນະທຸກຄົນ, ມັນຈະເປີດແລ້ວເດ້ບ່ອນນີ້ນະ. ໂອເຄ.